ສະບາຍດີເດີທຸກຄົນ, ທັກທາຍສະບາຍດີຄືເກົ່າ, ສະບາຍດີແລ້ວກະສະຫວັດດີເດີຈ້າທຸກຄົນ. ມື້ນີ້ພາມາເບິ່ງບ້ານສວນທີ່ຢູ່ບ້ານທ່າສົມມໍ ເມືອງໄຊທານີ ແຂວງກຳແພງ ນະຄອນຫຼວງວຽງຈັນ. ດຽວນີ້ກໍຈະແມ່ນຍາມຮ້ອນເນາະທຸກຄົນ, ເດືອນ 3 ຊິເຂົ້າເດືອນ 4 ເມສາ ເຂົ້າປີໃໝ່ກຸດສົງການ ອາກາດກໍຈະຮ້ອນແດ່. ໃຄແຕ່ວ່າບ້ານສວນອີ່ພໍ່ກັບອີ່ແມ່ເພິ່ນໄປປູກມ້ຽນແມ່ນບໍ່, ເພິ່ນກໍໃຫ້ນ້ອງໄປປູກຕົ້ນໄມ້ໄວ້ຫຼາຍຊະນິດເລີຍ, ກະຈະບໍ່ຮ້ອນຫຼາຍປານໃດ. ຊ່ວງເດືອນເມສາຊິເຂົ້າພຶດສະພານີ້ກໍແມ່ນຍາມຮ້ອນຢູ່ແລ້ວເນາະ, ຍາມເດືອນ 6 ຈຶ່ງແມ່ນຝົນຕົກພຸ້ນແຫຼະ, ຕົ້ນໄມ້ໃບໄມ້ກໍຈຶ່ງຈະຂຽວງາມກວ່ານີ້ວ່າຊັ້ນຊະ. ບັນຍາກາດບໍລິເວນລອບໆບ້ານກໍຈະເປັນປະມານນີ້ເລີຍ. ຕອນນີ້ນີ້ແມ່ນບ່ອນຈອດລົດ ກະລາດລົດນີ້ກໍຖືວ່າແລ້ວແລ້ວເນາະ, ຍັງຕັ້ງແຕ່ກໍ່ຂຶ້ນເສົາໂຊ ເຮັດເສົາໂຊ, ເພາະວ່ານ້ອງກໍໄດ້ເອົາລົດໄປຈອດແມ່ນລະ ເຮັດບ່ອນຈອດລົດ. ທາງຫຼັງນີ້ກໍຈະແມ່ນເດີ່ນຫຍ້າ ກັບຕົ້ນບາລະມີເນາະ, ກໍເລີ່ມໃຫຍ່ຂຶ້ນມາຫຼາຍເຕີບລະ, ແລ້ວກໍຈະມີຕົ້ນບັກພ້າວແດ່ ຕົ້ນລະມຸດ ຕົ້ນລຳໄຍ ຕົ້ນອີ່ຫຍັງກໍຫຼາຍຢ່າງຢູ່, ໝາກສີດາ ຂ້ອຍກໍຈື່ບໍ່ໄດ້ແນ່ວ່າມີຕົ້ນຫຍັງ, ກໍປະສົມປະສານຫຼາຍໆຢ່າງ ເປັນກະເສດພໍພຽງເນາະທຸກຄົນ. ນ້ອງສາວກໍລ້ຽງຫອຍທອງ ລ້ຽງປາ ມີສະປາ ເປັນຄອງໃສ່ໄກ່ອ້ອມຮອບ, ຈັກໜ່ອຍກໍຈຶ່ງຈະໄດ້ເຫັນເນາະ. ຕອນນີ້ກໍຈະມາເບິ່ງໃນກະລາດບ່ອນຈອດລົດກັນກ່ອນວ່າເປັນແນວໃດ. ແລ້ວແລ້ວນີ້ອັບເດດໃຫ້ເບິ່ງ, ບ່ອນນີ້ກໍຄືຈອດລົດໄດ້ປະມານເກືອບສາມຄັນ, ກວ້າງເຕີບເນາະທຸກຄົນ. ເບິ່ງຕົ້ນໝາກພ້າວກໍກຳລັງຂຽວງາມ, ໃບເພິ່ນເລີ່ມຂຽວແຕກ ຕົ້ນໃຫຍ່ຂຶ້ນເຕີບຫຼາຍກ່ອນເກົ່າແລ້ວເດ້, ເພາະວ່າຂ້ອຍໂທຫານ້ອງຂ້ອຍ ຂ້ອຍກໍບໍ່ທັນໄດ້ເຫັນດອກວ່າ ຕົວຈິງເພິ່ນຊິຕົ້ນໃຫຍ່ສ່ຳໃດ, ເພາະວ່າສ່ວນຫຼາຍມີຕັ້ງແຕ່ຄິດຮອດບ້ານກໍແມ່ນໂທຫານ້ອງ ແລ້ວກໍໃຫ້ນ້ອງໄປຖ່າຍເບິ່ງສວນຕົ້ນໄມ້ຕົ້ນນັ້ນຕົ້ນໄມ້ໂຕນີ້ ພໍໄດ້ບັນເທົາຄວາມຄິດຮອດບ້ານຫັ້ນນະທຸກຄົນ. ກໍຈະເປັນປະມານນີ້ເລີຍ, ຂຶ້ນມາເທິງໆ ບ່ອນນີ້ກະເອົາໄວ້ຖ້າຊົມວິວ ຫຼືວ່າເຮົາເຮັດແນວກິນຍາມມື້ແລງແລ້ວ ອີ່ຫຍັງ ພີ່ນ້ອງ ຍາດຕິພີ່ນ້ອງມາ ເອື້ອຍອ້າຍນ້ອງພໍ່ແມ່ ຢູ່ນຳກັນຄົບໜ້າຄົບຕາ ກໍພາກັນເອົາແນວກິນມາກິນຊຸມກັນຢູ່ນີ້ກໍໄດ້ ຫຼືວ່າຂຶ້ນມາຊົມວິວ ນັ່ງເບິ່ງວິວລອບໆໝູ່ບ້ານ ລອບໆບ້ານ ກໍຈະເຫັນໄປກວ້າງໄກ ແລ້ວກະສະຫວາດສະເຫວີຍວ່າຊັ້ນຊະ. ເປັນບ່ອນທີ່ວ່າ ບ່ອນໜຶ່ງທີ່ວ່າຂ້ອຍກໍມັກ ແຕ່ວ່າຫາກໍເຮັດແລ້ວ ດຽວນີ້ຂ້ອຍກໍບໍ່ທັນໄດ້ເຫັນດອກ. ພຸ້ນລະ ຈັກມື້ໃດບຸຊິໄດ້ເມືອ ຊິໄດ້ໄປເຫັນບັນຍາກາດວິວເທິງໆ ແນມລົງມາກໍຈະເຫັນແບບນີ້ເລີຍ, ຈະເຫັນວິວທີ່ວ່າທົ່ງນາ ລົງໄປຫັ້ນກໍທົ່ງນາເນາະທຸກຄົນ. ກະຍາມເຂົາເຈົ້າເຮັດນາ ກະເຂົ້າກໍຈະຂຽວງາມ ວິວກໍຈະງາມກວ່ານີ້. ລອບໆດິນກໍຈະມີຕົ້ນໄມ້ຫຼາຍໆຊະນິດລວມໆກັນ, ແຕ່ວ່າຕົ້ນໄມ້ກໍຍັງບໍ່ທັນໄດ້ໃຫຍ່ ເພາະວ່າຫາກໍເລີ່ມປູກໄດ້ປະມານ 2 ປີ ປີ 2 ປີກັບ 3 ປີ ໄດ້ປະມານນີ້ແຫຼະ, ຂ້ອຍກໍຈື່ບໍ່ໄດ້. ຄັນແມ່ນຂ້ອຍຈື່ບໍ່ຜິດວ່າຊັ້ນຊະ 2 ປີປາຍກັບ 3 ປີ ເວົ້າງ່າຍໆ. ຕົ້ນໝາກພ້າວຫັ້ນກໍໃຫຍ່ຫຼາຍແລ້ວ ໃກ້ຊິໄດ້ກິນໝາກແລ້ວ, ຍັງອີກປະມານປີໜຶ່ງກໍໜ້າຈະໄດ້ກິນໝາກ ເພາະວ່າ 2 ປີປາຍກັບ 3 ປີ. ທຳມະດາໝາກພ້າວກໍອອກໝາກກໍປະມານນີ້ເນາະ 3 ປີ 3 ປີປາຍບໍ. ບໍລິເວນລອບໆເທິງໆ ບ່ອນຈຸດຊົມວິວເທິງໆ ຊັ້ນສອງຂອງບ່ອນຈອດລົດກໍຈະເປັນປະມານນີ້ເລີຍ, ກໍຈະແນມເຫັນເຮືອນແດ່ ເຫັນລອບໆຫັ້ນແຫຼະວ່າຊັ້ນຊະທຸກຄົນ. ຂ້ອຍກໍບໍ່ໄດ້ລົງວິດີໂອອັບເດດບ້ານສວນແຕ່ດົນເຕີບແລ້ວ, ຂ້ອຍກໍເຄີຍລົງເທື່ອໜຶ່ງແລ້ວ ທີ່ວ່ານ້ອງຖ່າຍວິດີໂອສົ່ງມາໃຫ້, ເພາະວ່າຍາມຄິດຮອດນີ້ ກໍຊິໂທຫານ້ອງເດ້ວ່າ ເປັນຈັ່ງໃດ ເມືອບ້ານບໍ່? ເພາະວ່ານ້ອງສ່ວນຫຼາຍແມ່ນຢູ່ໃນວຽງພຸ້ນ ຢູ່ບ້ານໜອງໄຮ ຢູ່ໃນວຽງຈັນ. ເຮືອນຫຼັງນີ້ ບ້ານຫຼັງນີ້ກໍຕັ້ງຢູ່ບ້ານທ່າສົມມໍ ເມືອງໄຊທານີ ແຂວງກຳແພງ ນະຄອນຫຼວງວຽງຈັນນະທຸກຄົນ. ທົ່ງຮາບບ້ານທ່າສົມມໍຫັ້ນແຫຼະ ໄປເຂົາເຈົ້າຮ້ອງແຕ່ກີ້ກໍໄດ້. ກະບໍ່ໄກຈາກຕົວເມືອງປານໃດ ຂີ່ລົດຂຶ້ນໄປໜ້ອຍໜຶ່ງ ກະຈະເປັນບ້ານແກ້ງໄຄ້ ທີ່ວ່າຕິດກັບບ້ານທ່າສົມມໍນີ້ແຫຼະເນາະ. ຕໍ່ໄປກະພູຄຳ ພູຄຳ ແລ້ວກະບ້ານທ່າງ່ອນ ທ່າງ່ອນ ແລ້ວກະຫຼັກ 19 ໂນນສະອາດ ແລ້ວກະໄປຮອດອັນນ່າ ບ້ານອຸດົມຜົນ. ຄັນແມ່ນກ້ຽວລົງມາ ຄັນໄປອີກທາງໜຶ່ງ ບ່ອນສາມແຍກຄອງຫົກ ຄັນແມ່ນຂຶ້ນອີກທາງໜຶ່ງ ກະແມ່ນຂຶ້ນໄປອອກບ້ານອຸດົມຜົນ ທີ່ວ່າເຂົາເຈົ້າມາເຮັດ ຫໍພິພິທະພັນຢູ່ທີ່ເຂື່ອນໜອງເຊື່ອມ ກໍຢູ່ໃກ້ໆກັນກັບບ້ານທ່າສົມມໍ ບໍ່ໄກ. ດຽວນີ້ທາງຢາງກໍມາຮອດບ້ານທ່າສົມມໍເລີຍເດ້, ຍັງວ່າຂ້ອຍກໍບໍ່ຄິດບໍ່ຝັນວ່າທາງຢາງ ປູຢາງ ລາດຢາງ ຊິມາຮອດບ້ານທ່າສົມມໍ. ກໍຍັງວ່າແຕ່ກີ້ຂີ່ລົດຍັງໄງ່ ຂີ້ຝຸ່ນງ່ອງໆ, ດຽວນີ້ໄດ້ໃຊ້ທາງຢາງແລ້ວ. ເປັນປະມານນີ້ເລີຍ. ກະລາດລົດກະ ຄັນແມ່ນເຮົາແນມຂຶ້ນໄປກະຖືວ່າ ອູ້ ໃຫຍ່ເຕີບຢູ່ແຫຼະເນາະ, ແນມຈາກສາຍຕາຢູ່ທາງລຸ່ມຂຶ້ນໄປເທິງໆ. ອັນນີ້ກໍແມ່ນບໍລິເວນທີ່ວ່າລອບໆ ວິວທິວທັດຂອງບ້ານສວນເນາະ. ທາງລຸ່ມລົງມາ ຕົ້ນໄມ້ກໍຍັງບໍ່ທັນໄດ້ໃຫຍ່ປານໃດ. ຄັນແມ່ນຕົ້ນໄມ້ໃຫຍ່ກໍຊິກວມເອົາເນື້ອທີ່ ກໍຊິຂຽວກະຈີໄປເບິດ. ຄັນແມ່ນຍາມຝົນກໍຊິໄຄກວ່ານີ້ແດ່ຫັ້ນນະ. ໂອ້ ສັງເກດເບິ່ງຕົ້ນບັກຫຸ່ງນ້ອງຂ້ອຍ ເພິ່ນປູກກໍຫຼາຍເຕີບຢູ່ ແຕ່ວ່າຢາກແຫ້ງແລ້ງເນາະ ບໍ່ຄ່ອຍມີໝາກ ບໍ່ຄ່ອຍເປັນໜ່ວຍປານໃດ. ແຕ່ວ່າກໍເຫັນເພິ່ນເກັບໜ່ວຍ ໂອ້ ໄດ້ມີຢູ່ໜ່ວຍໜຶ່ງເກັບໜ່ວຍສຸກໄປກິນຢູ່. ຂ້ອຍເຫັນມັນຖ່າຍວິດີໂອໃຫ້ຂ້ອຍເບິ່ງຢູ່ ແຕ່ວ່າຕອນນີ້ໝາກເພິ່ນກໍກ້ຽງໄປເບິດ ຍັງເຫຼືອໜ່ວຍໜຶ່ງ. ເປັນຕາປິດມາຕຳຢູ່ ແຕ່ລະໜ່ວຍບັກຫຸ່ງເພິ່ນນ້ອຍໆ ຕອກໆ ຫ້ອຍຢູ່ ຍັງມີໜ່ວຍດຽວ. ມັນກໍບໍ່ງາມເນາະທຸກຄົນ ກະປະມານນີ້ແຫຼະ ເສດຖະກິດພໍພຽງເນາະ ປູກໄວ້ກິນ ເຫຼືອກິນແລ້ວກໍຂາຍແບ່ງຊາວບ້ານ ໝູ່ບ້ານ ເພື່ອນບ້ານໃກ້ໆກັນ ໃກ້ໆເຮືອນຄຽງເນາະ ແບ່ງປັນກັນກິນ ກໍຊິເປັນປະມານນີ້ແຫຼະ. ແຕ່ວ່າຄັນແມ່ນຫຼາຍ ເຮົາກິນບໍ່ເບິດ ເຮົາກໍເອົາແບ່ງໄປຂາຍຕະຫຼາດ. ເສດຖະກິດພໍພຽງເປັນຄັງອາຫານອີກແບບໜຶ່ງທີ່ວ່າຖາວອນຢັ້ງຢືນກໍວ່າແມ່ນເນາະທຸກຄົນ ເພາະວ່າຂ້ອຍກໍເຫັນເຂົາເຈົ້າແບບຫຼາຍໆຄົນທີ່ເຂົາເຈົ້າເຮັດ ແລ້ວກໍລົງຄລິບວິດີໂອໃນຢູທູບ ແບບທີ່ວ່າເສດຖະກິດພໍພຽງ ແບບວ່າບ້ານສວນບໍ ຫຼືວ່າອີ່ຫຍັງຫຼາຍໆຢ່າງນະ ເຂົາເຈົ້າຈະມີໜອງປູໜອງປາ ປູກຜັກ ເຮັດ ລ້ຽງໄກ່ບໍ ແລ້ວແຕ່ເຮົາສະດວກ ແລ້ວແຕ່ເຮົາມັກເຮັດອີ່ຫຍັງຫັ້ນນະ. ແລ້ວກະມັນກໍຈະເປັນອີກແບບໜຶ່ງທີ່ວ່າກະເສດທີ່ວ່າຢັ້ງຢືນຖາວອນ ເຮົາເປັນຄັງອາຫານຂອງເຮົາ. ສົມມຸດວ່າເຮົາບໍ່ໄດ້ອອກຕະຫຼາດຊະ ມື້ນີ້ເຮົາລົງສວນຢາກກິນປາຕຳບັກຫຸ່ງ ປີ້ງປາກະປິດບັກຫຸ່ງ ໜ່ວຍໜຶ່ງນ້ອຍໆ ມາຕຳ ຊິດເປັດ ກໍໄດ້ປາຂຶ້ນມາແລ້ວແມ່ນບໍ່ ກໍມາປີ້ງປາລະເດ້ ກໍແລ້ວໄປລະເດ້ ຄາບໜຶ່ງຊິເອົາຫຍັງຫຼາຍ. ຄັນເຮົາບໍ່ເມື່ອຍເດ້ ເຮົາກໍປູກຜັກບອກຜັກບົ້ງ ປູກນັ້ນປູກນີ້ ເຮັດນັ້ນເຮັດນີ້ ປູກພືດຫຼາຍໆຢ່າງປະສົມກັນໄປ ກໍຈະໝູນວຽນປ່ຽນໄປແຕ່ລະລະດູເນາະທຸກຄົນ. ຖືວ່າເປັນພືດປະສົມປະສານກະເສດພໍພຽງວ່າຊັ້ນຊະ. ຂ້ອຍກໍມັກແບບນີ້ ກໍບໍ່ມີຫຍັງຫຼາຍ ລອບໆບໍລິເວນດິນກໍຍັງແຫ້ງແລ້ງຢູ່ ເພາະວ່າຂ້ອຍກັບອີ່ແມ່ກັບອີ່ພໍ່ກໍບໍ່ທັນໄດ້ເມືອຢາມຈັກເທື່ອ. ສ່ວນຫຼາຍມີຕັ້ງແຕ່ນ້ອງສອງຄົນຢູ່ພຸ້ນ ເພິ່ນກໍພາກັນຈັດລະບຽບສວນ ເຮັດຮົ້ວເຮັດສວນໄດ້ສ່ຳນີ້ກໍຖືວ່າດີຫຼາຍເຕີບແລ້ວເນາະ ຖືວ່າລົງຕົວເປັນຮູບເປັນຮ່າງໄດ້ຫຼາຍແລ້ວ. ຕໍ່ໄປກໍຄັນແມ່ນໄດ້ໄປຢູ່ພຸ້ນ ຄັນແມ່ນກະສຽນວ່າຊັ້ນ ຖືວ່າບໍ່ກະສຽນ ກໍສົມມຸດວ່າມີໂອກາດໄດ້ໄປຢູ່ ຢູ່ບ້ານເຮົາ ເບິ່ງບັກມ່ວງກຳລັງເປັນໜ່ວຍ ກະໄປບົວລະບັດຂັດຖູ ເຮົາກໍໄປຫາປູກນັ້ນປູກນີ້ ໃສ່ຝຸ່ນຄອກ ໃສ່ຝຸ່ນປຸຍທຳມະຊາດເພີ່ມຂຶ້ນໄປ ບົວລະບັດເອົາ ກໍຈະງາມຂຶ້ນກວ່ານີ້ເນາະທຸກຄົນ. ເພາະວ່າຕອນນີ້ກໍມີແຕ່ນ້ອງຢູ່ ນ້ອງກໍບໍ່ຄ່ອຍມີເວລາມາເບິ່ງມາເທກແຄປານໃດ ດົນໆ ລາງເທື່ອກໍເປັນເດືອນສອງເດືອນຈຶ່ງໄດ້ອອກມາ. ມີນ້ອງສາວຢູ່ມາເຝົ້າ ເພິ່ນກະເຮັດນຳບໍ່ທັນເນາະ ເພາະວ່າເຮັດສວນ ການເຮັດກະເສດນີ້ກໍຕ້ອງໄດ້ໃຊ້ເວລາ ແລ້ວກໍເຮົາຕ້ອງໄດ້ລົງມືລົງແຮງ ແບບຕັ້ງໃຈເຮັດອີ່ຫຼີອີ່ຫຼໍ ທົ່ວຊິແບບວ່າແລ້ວແຕ່ລະຢ່າງກໍໄດ້ເນາະ. ຄັນຊິແມ່ນປູກຜັກປູກຫຍ້າກໍຕ້ອງໄດ້ໃຊ້ເວລາບົວລະບັດວ່າຊັ້ນຊະ. ເຮົາປູກໄດ້ຢູ່ ແຕ່ວ່າຄັນເຮົາບໍ່ໄດ້ເບິ່ງ ບໍ່ໄດ້ແຍງມັນ ບໍ່ໄດ້ແບບວ່າຫຼົກຫຍ້າ ບໍ່ໄດ້ພຽນໃສ່ປຸຍຫົດນ້ຳ ມັນກໍຈະບໍ່ງາມຫັ້ນນະ. ແຕ່ວ່ານ້ອງປູກໄດ້ຫຼາຍປານນີ້ ມີພືດຫຼາຍຊະນິດໄວ້ກິນໝາກ ໄດ້ສ່ຳນີ້ກໍຖືວ່າດີຫຼາຍເຕີບແລ້ວ ເພາະວ່າເກືອບວ່າແມ່ນສົມບູນ ເຖິງວ່າຈະບໍ່ທັນໄດ້ 100% ກໍຖືວ່າມີໝາກໄມ້ໝາກຕອກຫຼາຍຢ່າງຫຼາຍຊະນິດໃຫ້ໄດ້ເກັບກິນໝາກໄປຫຼາຍເຕີບແລ້ວເນາະ. ກະສ່ວນໃຫຍ່ແມ່ນກະຈະເປັນປະມານນີ້ເລີຍ ຜັກສວນຄົວກະຈະມີເລັກໆນ້ອຍໆ ທີ່ວ່ານ້ອງປູກໃສ່ກະຖາງໄວ້ແຖວຂ້າງເຮືອນ ທີ່ວ່າຂ້ອຍໂທໄປ ແລ້ວກະນ້ອງກະຖ່າຍໃຫ້ເບິ່ງ. ວິດີໂອນີ້ໜ້າຈະບໍ່ເຫັນ ເພາະວ່ານ້ອງຊາຍບໍ່ໄດ້ຖ່າຍລົງມາ ເພິ່ນຈະມາຖ່າຍແຖວສວນລົງມາພີ້ໃຫ້ເບິ່ງ. ໝາກສີດາກະຍັງມີໜ່ວຍຢູ່ ເພາະວ່າຕອນຊ່ວງໜຶ່ງໃຫ້ມັນໝາກສີດາດົກໆ ນ້ອງຖ່າຍວິດີໂອມາໃຫ້ເບິ່ງ ນ້ອງເກັບໄປຂາຍ ເຂົາເຈົ້າມາສັ່ງຫັ້ນນະ. ເຂົາເຈົ້າມາເອົາຮອດເຮືອນ ຫຼືວ່າບາງເທື່ອກໍໄປສົ່ງເຂົາເຈົ້າຊີ້ນະ ກະເບິດ ບໍ່ໄດ້ຖ້າໄປເຖິງຕະຫຼາດເດ້ທຸກຄົນ. ກໍຍັງວ່າຍາມນີ້ມັນຍາມແລ້ງ ກະໝາກມັນກໍຈະບໍ່ເປັນຫຼາຍປານໃດ. ໝາກມ່ວງປີນີ້ກໍບໍ່ຕິດໜ່ວຍຫຼາຍ ປົກກະຕິໝາກມ່ວງຈະດົກກວ່ານີ້. ແຕ່ວ່າຢູ່ທາງໜຶ່ງຫັ້ນ ແຖວໆແຄມໜອງປາ ຕົ້ນໝາກມ່ວງແຖວນັ້ນຈະດົກ ກໍຍັງວ່າດົກຫຼາຍກວ່າແຖວນີ້ ແຖວນີ້ບໍ່ຄ່ອຍເປັນໜ່ວຍ. ຄັນແມ່ນຍາມເດືອນ 5 ເດືອນ 6 ສົມມຸດວ່າຝົນຕົກອີ່ຫຍັງປະມານນີ້ ກໍຕໍ່ໄປກໍຈະເປັນຍາມໝາກອີ່ຫຍັງ ໝາກລຳໄຍບໍ ຂ້ອຍຄິດວ່າ ຂ້ອຍກໍຈື່ບໍ່ໄດ້ຄັກປານໃດ. ກໍເປັນປະມານນີ້ ບໍລິເວນລອບໆບ້ານສວນ. ຍາມໃດບຸ ຂ້ອຍຈຶ່ງຊິໄດ້ເມືອຢາມ ກໍຍັງວ່າໄດ້ແຕ່ເບິ່ງແຕ່ວິດີໂອ ເພາະວ່າຄິດຮອດບ້ານ ພໍໄດ້ແຍງໃຫ້ຫາຍຄິດຮອດ. ຍ່າງມາແຖວນີ້ ໂຕນີ້ກໍຊິແມ່ນຄົວລາວເນາະ, ຄົວຢູ່ທາງນອກເຮືອນ, ຄົວຢູ່ທາງໃນເຮືອນກໍຈະມີອີກບ່ອນໜຶ່ງ. ອັນນີ້ຄືແມ່ນເອົາໄວ້ຖ້າດັງເຕົາຟືນເຕົາຖ່ານກໍໄດ້ເນາະທຸກຄົນ. ກໍຈະເປັນປະມານນີ້ເລີຍ. ສ່ວນສີ່ຫ້າບໍ່ນີ້ກໍ່ບລັອກຂຶ້ນມານີ້ແມ່ນນ້ອງລ້ຽງຫອຍທອງ ກໍພໍໄດ້ກິນໄດ້ຂາຍ. ຫອຍທອງກໍກິໂລໜຶ່ງ 70,000 ກີບຢູ່ເດ້ທຸກຄົນ, ເອົາໄປຂາຍກໍໄດ້ຂາຍດີໆ. ເຂົາເຈົ້າຍາດກັນກໍຍັງວ່າລ້ຽງນຳກໍບໍ່ທັນ ໃຫຍ່ນຳກໍບໍ່ທັນ. ຄັນແມ່ນເຮົາມີແຮງລົງມືທຳເຮັດຫຍັງກະພໍໄດ້ຢູ່ໄດ້ກິນຫັ້ນແຫຼະເນາະທຸກຄົນ. ການເຮັດກະເສດກະຖືວ່າ ຄັນແມ່ນໃຈມັກກະຄືແມ່ນຢູ່ໄດ້ວ່າຊັ້ນຊະ. ເຮົາກະບໍ່ໄດ້ໄປເຮັດວຽກຢູ່ໄກບ້ານ, ມີຕັ້ງແຕ່ຕື່ນເຊົ້າມາກະລົງມາສວນ, ຄັນມີເວລາແດ່ກະປູກຜັກປູກຫຍັງຂຶ້ນຕື່ມ. ຄັນຖ້າວ່າຂ້ອຍໄດ້ເມືອ ຂ້ອຍກະຈັ່ງຊິເມືອປູກຜັກພຸ້ນແຫຼະ, ຂຸດນານຜັກ ແປງຜັກ ປູກຜັກບົ້ງບໍ ປູກຜັກກາດນາ ປູກຜັກກາດກະຈ້ອນ ຜັກກາດດອກ ຜັກກາດຊອມບ້ານເຮົາຫັ້ນນະ ໄວ້ຖ້າກິນ ພໍໄດ້ຫົດນ້ຳເຊົ້າແລງ ພໍໄດ້ແຍງ. ຂ້ອຍມັກເຮັດກະເສດ ກະຍັງວ່າໄດ້ເບິ່ງໄດ້ແຍງຕົ້ນໄມ້ໃຫຍ່ ກະຄືດີໃຈວ່າຊັ້ນຊະ ແຕ່ລະມື້ນະ. ກະຊິເປັນປະມານນີ້ແຫຼະເນາະ ສຳລັບຄົນທີ່ມັກເຮັດກະເສດ ກະບໍ່ມີຫຍັງຫຼາຍ ຄັນແມ່ນໃຈມັກ ກະບໍ່ມີຫຍັງຍາກເນາະທຸກຄົນ. ໂອເຄເດີ ພໍ້ກັນໃໝ່ວິດີໂອໜ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຈົນຈົບ. ພໍ້ກັນໃໝ່ວິດີໂອໜ້າເດີທຸກຄົນ. ບາຍບາຍ.